ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ມື້ນີ້ກໍມາຢູ່ໄຮ່ຢູ່ສວນຄືເກົ່າພີ່ນ້ອງເອີຍ, ແຕ່ວ່າມື້ນີ້ຊິພາທຸກຄົນໄປເກັບເຫັດປວກເດີທຸກຄົນ. ເຫັດປວກ ຫຼືວ່າເຂົາເອີ້ນວ່າເຫັດໂຄນເນາະ, ຫຼັງຈາກຝົນຕົກແລ້ວກໍມັນອອກຫຼາຍໆ. ຄືພໍດີມີໂຕຄວາຍເຂົ້າມາຢູ່ນີ້ ເຮົາເພາະເບ້ຍຢາງພາລາໄວ້ແລ້ວມັນເຂົ້າມາ ເຮົາມາໄລ່ອອກ ຄ່ອຍອອກ ກໍເຫັນບໍ່ນີ້ ອາລູ ພີ່ນ້ອງເອີຍ ສຸດຍອດເລີຍ ເຕັມ ເຫັດປວກໂຕໃຫຍ່ໆເນາະ ດອກໃຫຍ່ໆ ແປັບໜຶ່ງ. ໂອ້ ພີ່ນ້ອງນີ້ ເຫັນບໍ່ ເຫັນບໍ່ ບັກຫຼາຍໆນີ້ ອາໂລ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  ເຫັດປວກ ເຫັດປວກ ໂທ້ໆໆ ນີ້ເບິ່ງແມ ໂອ້ ຫຼາຍຂະໜາດ. ດອກໄປໄດ້ຕອກ ດອກໃຫຍ່ໆ ພີ່ນ້ອງ ຄືເຮົາມາເຫັນມື້ວານນີ້ພໍດີຄັກ. ໂອ້ ມື້ນີ້ມັນຢາກອັນນັ້ນບານໂພດແລ້ວ ເຫັນບໍ່? ໂອ້ ແລ້ວກໍຢູ່ນີ້ເຫັນບໍ່? ໂຕຄວາຍຢຽບໄປໜ້ອຍໜຶ່ງລະ. ພີ່ນ້ອງເອີຍ ສະອອນ ສະອອນ ນີ້ຄືອາຫານທຳມະຊາດປະທານມາໃຫ້ພີ່ນ້ອງເອີຍ. ເຮົາຊິໄປແກງ ຊິໄປແກງອັນນີ້ແຫຼະ ເພາະວ່າມື້ນີ້ເຮົາມາປຸກອັນນັ້ນ ມາ ຕາກ້ອງມາລົກ. ໂອ້ ອາໂລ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  ພີ່ນ້ອງເອີຍ ຄືວ່າເຮົາບໍ່ເຫັນມື້ວານນະ ຄັນເຫັນມື້ວານນີ້ພໍດີເລີຍ. ເພາະວ່າຊ່ວງນີ້ກໍຝົນຕົກທຸກມື້ ທຸກມື້ ທຸກມື້ ນີ້ ໂອ້ ສະອອນ ສະອອນ ພີ່ນ້ອງເອີຍ ໂຕຄວາຍຢຽບເດ້. ໂອ້ຍ ນີ້ຄັນເປັນຄືດອກ ອັນນີ້ກໍເລະເບິດ. ນີ້ບ້ານໃຜອອກແລ້ວບໍ່ຊ່ວງນີ້ເນາະ? ເຫັດໂຄນພີ່ນ້ອງເອີຍ ສຸດແລ້ວນີ້ ສາວຄູກໍເກັບໄປຮອບໜຶ່ງແລ້ວ. ເອົ້າ ມັນອັນໝົດເປື່ອຍໝົດ ຝົນຕົກທຸກມື້ ທຸກມື້ ທຸກມື້. ນີ້ແຫຼະອາຫານ ອາຫານຈາກທຳມະຊາດ. ເສຍດາຍມື້ວານນີ້ບໍ່ເຫັນ ແຕ່ວ່າໂຊກດີຍັງກິນໄດ້ຢູ່ພີ່ນ້ອງ. ມື້ນີ້ເຮົາມາປູກເບ້ຍໄມ້ພີ່ນ້ອງເອີຍ. ນີ້ ໂອ້ ດອກໃຫຍ່ ພາສາບ້ານເຮົາເອີ້ນວ່າເຫັດໂຄນ ຫຼືວ່າເອີ້ນເຫັດປວກຄືກັນ. ແຕ່ວ່າຖ້າເຫັດປວກແທ້ໆ ມັນດອກມັນຈະແຊບເນາະ ຈະໃຫຍ່ກວ່າ ມັນຈະຂຶ້ນຕາມຈອມປວກ. ໂຕນີ້ມັນຈະອອກບ່ອນທີ່ມັນມີຮັງຂອງແມງເມົານະ ຮັງປວກຫັ້ນແຫຼະ. ນີ້ເຕັມເລີຍ ປູ ອ້າ ເສຍດາຍພີ່ນ້ອງ ເສຍດາຍ. ນີ້ ຄັນເຫັນມື້ວານນີ້ພໍດີຄັກ ບ້າ. ເຕັມ ປະມານ 2-3 ໂລ. ໂອ້ ນີ້ເບິ່ງ ເບິ່ງ ເບິ່ງ ຕາກ້ອງ ນີ້ເຕັມເລີຍ. ປະມານຈັກໂລ? ປະມານ 1 ໂລກວ່າ ປະມານ 2 ໂລປາຍ. ປະມານ 2 ໂລປາຍ. ໂອ້ ແມ່ນແຫຼະ 1 ໂລນີ້. ນີ້ ເຮົາປູກຕົ້ນອັນ ຕົ້ນຫຍັງວະ ໄມ້ອັນພະຍຸງໄຫຫຼາມນະ ປູກໄວ້ປະມານ 30 ຕົ້ນເນາະ ເພື່ອລູກເພື່ອຫຼານ ແລະອີກ 30-40 ປີຂ້າງໜ້າເນາະ ຕອນເຮົາບໍ່ຢູ່ແລ້ວ ບາງທີເຮົາກໍຍັງຢູ່ ໃຫ້ລູກຫຼານ ບໍ່ມີຫຍັງກໍເຮົາກໍຖິ້ມນີ້ໄວ້ ດຽວຕົ້ນມັນໃຫຍ່ໆມາເປັນ 40-50 ປີຂ້າງໜ້າ ມັນກະມີລາຄາເດ້ພີ່ນ້ອງ. ນີ້ ໂຕນີ້ເລີ່ມຕຸ້ຍແລ້ວ ຕອນນັ້ນເປັນແຜໃຫຍ່ໆ ຫາຍແລ້ວ ຫາຍແລ້ວກໍຍັງອອກມາອີກບ່ອນໜຶ່ງ ມັນເປັນຝີນະ ມັນເປັນຕົມຝີໃຫຍ່ໆເນາະ ເປັນໜອງຢູ່ໃນຫັ້ນນະ. ດີອັນໜຶ່ງອອກມາອັນໜຶ່ງອີກ. ເຮີ ເຮົາປ່ອຍໄວ້ແບບໃຫ້ມັນກິນຫຍ້າຢູ່ສວນເຮົານີ້. ໂຕຕົ້ນໄມ້ເຮົາກໍລ້ອມໝົດພີ່ນ້ອງ. ນີ້ແຫຼະຄວາມສຸກຂອງເຮົາ ເປັນເງິນເປັນຄຳໝົດເດ້ນີ້. ນີ້ເປັນຊັບສິນຄືກັນ. ໂຕນັ້ນມີລູກແລ້ວ ມີນ້ອງແລ້ວ ອາດຈະເດືອນ 5 ເດືອນ 6 ປີໜ້າພຸ້ນແຫຼະເນາະ ຊິອອກມາ. ມື້ນີ້ມາປູກຕົ້ນໄມ້ ຄືຕົ້ນໄມ້ທີ່ອີ່ແມ່ເພາະ ອັນນີ້ຄືເງາະ ຕົ້ນໄມ້ທີ່ອີ່ແມ່ປູກໄວ້ຢູ່ບ້ານຫັ້ນນະ ມັນແບບວ່າປູກຖີ່ໆກັນຫຼາຍ ແລ້ວກະຫຼາຍຕົ້ນເນາະ ຕົ້ນມັນໃຫຍ່ແລ້ວ ເຮົາກໍເລີຍວ່າຫຼົກມາ ເສຍດາຍ ເພາະວ່າເອົາປະໃນນັ້ນມັນກໍຊິຕາຍລ້າໆນະ. ຊ່ວງນີ້ພໍດີຝົນຕົກ ຝົນຕົກມາໄດ້ປະມານ 6-7 ມື້ແລ້ວຢູ່ພີ້ເນາະ ຕົກແບບວ່າລຽນຕິດກັນທຸກມື້ ທຸກມື້ ທຸກມື້ເລີຍ. ມັນຊິແຮງແລ້ວກໍບໍ່ແຮງ ທຳມະດາເນາະ ຊິວໆ ແລ້ວກໍຕົກແບບຝອຍໆນະ. ນີ້ກໍປູກໄປ ດຽວອີກປະມານ 2 ປີໜ້າຈະໄດ້ກິນລະ. ນີ້ຄືມະມ່ວງສີມ່ວງ ມະມ່ວງທັບທິມຫັ້ນນະ. ປູກປີກາຍພໍດີຄົບວ່າປີໜຶ່ງ. ອັນນີ້ໂຕທີ່ເຮົາຫຼົກມາ ມີມະຂາມສອງຕົ້ນ ແລ້ວກໍມີມະມ່ວງສອງຕົ້ນ. ຕົ້ນໃຫຍ່ໆລະ ມາປູກ. ຍາມຝົນນະ ຍາມຝົນນີ້ມັນຊິບໍ່ເຫຼືອຈັກຕົ້ນ ມັນກໍຊິຂຶ້ນໝົດ. ຕອນນີ້ເຮົາປູກອັນໝາກກ້ຽງ ໝາກກ້ຽງໃສ່ນ້ຳເຜິ້ງກັບໝາກທັນນະ. ໝາກທັນພາສາໄທເອີ້ນຈັ່ງໃດ ບໍ່ແນ່ໃຈຄືກັນເດີ. ປູກໄປແລ້ວເນາະ ສັ່ງມາເທື່ອລະເກົ້າຕົ້ນ 10 ຕົ້ນ ເກົ້າຕົ້ນ 10 ຕົ້ນ ຄ່ອຍຂະຫຍາຍໄປທຸກຄົນ. ຕອນນີ້ກໍປູກໄດ້ຫຼາຍແລ້ວເດ້ ນີ້ ຕັ້ງແຕ່ນີ້ເນາະ ຕັ້ງແຕ່ຂອບໜອງປາຂຶ້ນມານີ້ແມ່ນໝົດ ປູກໝົດແລ້ວພີ່ນ້ອງ. ປູກໝົດ ປູກໝົດ ອັນນີ້ປູກໝົດແລ້ວ. ທາງນີ້ກໍປູກໝົດນີ້ ເຫັນບໍ່? ນີ້ ຈົນໄປຮອດບ່ອນທີ່ມີຕົວຄວາຍຢູ່ພຸ້ນແຫຼະ. ໂອ້ ດຽວຮອດລະດູເປັນໝາກນະ ລະດູເປັນໝາກນີ້ ໂອ້ ຊ້ຳຊິກິນພີ່ນ້ອງ. ກິນບໍ່ໝົດກໍເອົາໄປຂາຍຕົວະ ແມ່ນບໍ່? ເພາະວ່າເຮົາປູກຢ່າງລະສີ່ຕົ້ນຫ້າຕົ້ນ ຢ່າງລະສີ່ຕົ້ນຫ້າຕົ້ນຫັ້ນນະ. ໝາກໄມ້ແຕ່ລະຊະນິດນີ້ເກືອບວ່າ ອັນໃດທີ່ແບບວ່າເຂົາວ່າດີນີ້ ອັນໃດທີ່ວ່າແຊບນີ້ປູກໝົດເນາະ. ໂອ້ ອີກປະມານ 3-4 ປີຂ້າງໜ້ານີ້ ລຽບຮ້ອຍ ໄດ້ກິນ. ຄືໝາກຝຣັ່ງ ໝາກສີດານະ ເປັນໝາກແລ້ວ ນີ້ ກຳລັງຫໍໄວ້. ດຽວຊິພາໄປເບິ່ງໂຕໃຫຍ່ ອາມາເກັບໄປກິນສອງໜ່ວຍ ໜ່ວຍລະເກືອບ 5 ກຣາມ ບໍ່ແມ່ນ 5 ກຣາມ ໜ່ວຍລະເກືອບ 5 ຂີດນະ. ໂຕໃຫຍ່ໆເນາະ ຕອນນີ້ກຳລັງຊິໃຫຍ່. ດຽວພາເບິ່ງ ນີ້ ເປັນໝາກ ເຫັນບໍ່? ໂອ້ ນີ້ ໃຫຍ່ແລ້ວ ເລີ່ມໃຫຍ່ແຕ່ບໍ່ເປັນກິນ. ໂຕຢູ່ໃນຂອງມັນຈະເປັນສີແບບວ່າແດງໆ ສີທັບທິມນະ. ນີ້ ອອກຫຼາຍ ເຫັນບໍ່? ເອົາປ່ອຍຫຼາຍມັນກໍຊິບໍ່ແພ້ ເພາະວ່າຕົ້ນມັນຍັງນ້ອຍຢູ່ພີ່ນ້ອງ. ນີ້ຄືສີດາທັບທິມ. ນີ້ ອັນນີ້ຕົ້ນໝາກກ້ຽງ ປູກໄປປີກາຍ. ປີນີ້ເຮົາປູກນີ້ ໂຕເຮົາປູກໄປເມື່ອກີ້ນີ້ເນາະ ເອີ້ນວ່າໝາກກ້ຽງສາຍນ້ຳເຜິ້ງ. ນີ້ ເຫັນບໍ່ພີ່ນ້ອງ? ລົງທຶນກັບພວກຕົ້ນໄມ້ພວກນີ້ບໍ່ເສຍດາຍນະ ລົງທຶນໄປ ມີເທົ່າໃດລົງທຶນ ເພາະວ່າອີກ 3-4 ປີຂ້າງໜ້າມັນກໍຊິເຫັນຜົນເດ້ພີ່ນ້ອງ. ນີ້ແຫຼະ ມັນກໍບໍ່ເສຍດາຍ ບໍ່ເສຍເປົ່າເດ້ ສິ່ງທີ່ເຮົາສັ່ງໄວ້ເດີ. ມື້ໜຶ່ງມັນກໍມີ ມື້ໜຶ່ງມັນກໍໄດ້ກິນນະນະ. ເຮົາສັ່ງໄວ້ຕອນນີ້ ຖ້າຕາມຄວາມເຊື່ອຂອງອາມ່າເຂົາເນາະ ຖ້າຟັງແມ່ເຂົານີ້ບໍ່ໄດ້ ບໍ່ໄດ້ອັນນີ້ນະ. ໂອ້ຍ ໂຕທັກ ເຫັນບໍ່? ໂຕທັກພີ່ນ້ອງເອີຍ. ຖ້າຟັງຄວາມອີ່ແມ່ເຂົານີ້ບໍ່ໄດ້ປູກ ເພາະວ່າຄວາມເຊື່ອຂອງເຂົາຄື ຖ້າອາຍຸບໍ່ຮອດ 35 ປີຂຶ້ນເມືອນະ ບໍ່ດີປູກ ບໍ່ດີປູກຕົ້ນໄມ້ ເຂົາວ່າຈັ່ງຊີ້ ຄວາມເຊື່ອຂອງຊົນເຜົ່າເນາະ. ແຕ່ວ່າເຮົາບໍ່ເຊື່ອ ຖ້າເຮົາຊິໄປປູກແຕ່ຕອນນັ້ນຫັ້ນນະ ແລ້ວແກ່ໄປແລ້ວບໍ່ໄດ້ກິນນະ. ຢ້ານບໍ່ທັນກິນ. ເລີ່ມປຸກແຕ່ຕອນນີ້ເລີຍ ຊິເປັນຫຍັງ? ນີ້ ຄວາມເຊື່ອເປັນຄວາມເຊື່ອມັນ ເຮົາບໍ່ເຊື່ອແລ້ວກໍແລ້ວ. ເຮົາຊິຖ້າໄປປຸກຕອນອັນ 35 ນີ້ ໂອ້ ບໍ່ທັນກິນແລ້ວ ແກ່ແລ້ວ. ໃຜຢາກກິນຕອນແບບວ່າຍັງມີເຫື່ອມີແຮງນະ. ແຕ່ປະມານ 30 ປາຍກໍໄດ້ກິນແລ້ວພີ່ນ້ອງ. ຕອນນີ້ມີພີ່ນ້ອງຫຼາຍມາປູກຕົ້ນໄມ້. ປາເນາະ ປາໄດ້ເດືອນປາຍແລ້ວ ເລີ່ມໃຫຍ່ຂຶ້ນແລ້ວພີ່ນ້ອງ. ຍາມຝົນເຮົາຊິບໍ່ໃຫ້ອາຫານມັນ ເພາະວ່າຍາມຝົນໃຫ້ອາຫານມັນຊິຕາຍນະ ທ້ອງເບັງ. ຄືມັນມີເກາະ ມີ ເຮົາເອົາປະດອນຢູ່ເທິງ ແລ້ວກະຢູ່ໃກ້ໃຈກາງ ແລ້ວກະຮູບເບິ່ງ ຄືວ່ານ້ອຍໆ ທີ່ຈິງມັນໜອງນີ້ໃຫຍ່ເດ້. ປະມານ 20 ຄົນ 40 ນະ. ປາ ປາ ພີ່ນ້ອງ. ນີ້ເປັນນ້ຳຫ້ວຍລ້າໆ ແຕ່ວ່າມັນຊິ ເວລາຝົນຕົກມັນໃຫຍ່ພີ່ນ້ອງ. ນີ້ແຫຼະລະວັງ ຖ້າວ່າມັນໃຫຍ່ຂຶ້ນມາພີ້ນີ້ ປາບໍ່ໄດ້ກິນເລີຍ ໄປໝົດເລີຍ. ເພາະສະນັ້ນຕ້ອງໄດ້ມີຄົນເຝົ້າຕະຫຼອດ. ຄືນ້ຳນີ້ຢູ່ພີ້ເນາະ ນ້ຳແບບວ່າມີຕະຫຼອດປີ ບໍ່ມີຂາດໃດ໋ ມີແບບວ່ານ້ຳໄຫຼຕະຫຼອດຫັ້ນນະ. ແລ້ວໜອງປາຂອງເຮົາກໍ ເຮົາຈະມີນ້ຳໄຫຼເຂົ້າມາ ແບບວ່າໝູນວຽນ 24 ຊົ່ວໂມງເນາະ ຖ່າຍເທນ້ຳແບບວ່າ 24 ຊົ່ວໂມງນະ. ນີ້ເຫັນບໍ່? ກໍເລີຍວ່າມັນ ປາຈະເຮັດໃຫ້ປາໃຫຍ່ໄວ. ຕົກເບັດໄດ້ກິນປາເດ້ນີ້ ມີປາຫຼາຍເດ້. ນີ້ ໂອເຄທຸກຄົນ ປະມານນີ້ເນາະ ເຮົາຖ່າຍແບບວ່າບັນຍາກາດຢູ່ບ້ານຢູ່ສວນໃຫ້ທຸກຄົນໄດ້ເບິ່ງກັນ. ມີສາມໜອງປາ. ດຽວປະມານທ້າຍປີ ເດືອນ 12 ທ້າຍປີ ຫຼືວ່າຕົ້ນເດືອນ 1 ເນາະ ຊິໄດ້ຂາຍ ຊິໄດ້ກິນ ກິນມັນບໍ່ໝົດຢູ່ແລ້ວ. ໂອເຄທຸກຄົນ ໄວ້ເຈີກັນໃນຄລິບໜ້າ. ສະບາຍດີ.